ສະຫາຍພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ພ້ອມດ້ວຍສະຫາຍພົນຈັດຕະວາ ວົງສັກ ສີພັນດອນ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ ແລະ ຄະນະທີມງານ ໄດ້ລົງເຄື່ອນໄຫວຢ້ຽມຢາມ, ຕິດຕາມ ແລະ ກວດກາຄວາມຄືບໜ້າຂອງໂຄງການກໍ່ສ້າງໂຮງຮຽນທະຫານທ້ອງຖິ່ນແຂວງຜົ້ງສາລີ ໃນວັນທີ 15 ເດືອນມັງກອນນີ້. ໃນໂອກາດດັ່ງກ່າວ, ສະຫາຍພັນໂທ ເສັດ ແສງວິໄລ ຫົວໜ້າການເມືອງໂຮງຮຽນການທະຫານທ້ອງຖິ່ນແຂວງຜົ້ງສາລີ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງໂຮງຮຽນໄລຍະຜ່ານມາ. ຈາກນັ້ນ, ຄະນະກໍໄດ້ຮັບຟັງການລາຍງານຄວາມຄືບໜ້າຂອງບໍລິສັດຜູ້ຮັບເໝົາກໍ່ສ້າງ, ເຊິ່ງໄດ້ນຳສະເໜີກ່ຽວກັບການກໍ່ສ້າງໂຄງສ້າງພື້ນຖານ, ອາຄານຮຽນ ແລະ ຫໍພັກ, ການຮັບປະກັນຄຸນນະພາບຕາມມາດຕະຖານການກໍ່ສ້າງ, ຜົນກະທົບຈາກສະພາບແວດລ້ອມ ແລະ ແຜນການເລັ່ງມືໃຫ້ສຳເລັດຕາມກຳນົດເວລາ. ຜ່ານການກວດກາຕົວຈິງ, ສະຫາຍເລຂາຄະນະບໍລິຫານງານພັກແຂວງຜົ້ງສາລີ ແລະ ສະຫາຍຮອງຫົວໜ້າກົມໃຫຍ່ພະລາທິການກອງທັບ ໄດ້ກ່າວເນັ້ນໜັກ ແລະ ໃຫ້ທິດຊີ້ນຳຕໍ່ພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນຜູ້ຮັບເໝົາ, ເອົາໃຈໃສ່ຍົກສູງຄວາມຮັບຜິດຊອບໃນການກໍ່ສ້າງ ໃຫ້ມີຄວາມແໜ້ນໜາຖາວອນ ແລະ ມີຄວາມສະຫງ່າງາມ, ສົມເປັນສະຖາບັນສ້າງຊັບພະຍາກອນມະນຸດຂອງກອງທັບ. ທັງນີ້ກໍເພື່ອສ້າງເງື່ອນໄຂທີ່ດີໃຫ້ແກ່ການຝຶກອົບຮົມຫັດແອບນາຍທະຫານທ້ອງຖິ່ນໃຫ້ມີຄຸນນະພາບ, ເພື່ອຮັບປະກັນການປະຕິບັດພາລະກິດປົກປັກຮັກສາເຂດນ້ຳແດນດິນຢູ່ແຂວງຍຸດທະສາດພາກເໜືອ, ກໍຄືແຂວງຜົ້ງສາລີ ໃຫ້ມີຄວາມເຂັ້ມແຂງ.